ພໍ່ຄົວກຸກລະດັບໂຮງແຮມຫົກດາວພຸ້ນເດ້ ບໍ່ແມ່ນໄດ້ຫ້າດາວ. ເມນູຫຍັງເທີ? ລາບ ລາບບໍ່ແນວນີ້? ລາບຫຼືວ່າກ້ອຍເນາະ? ເປັນຫຍັງ ນ້ຳຊຸບບໍ່? ອໍ ເຂັ້ມຂຸ້ນຄັກຂະໜາດເລີຍ. ຮຽບຮ້ອຍ ຮຽບຮ້ອຍ ເອົານ້ຳຊຸບມາແລ້ວກໍຮຽບຮ້ອຍແລ້ວບັດນີ້. ອໍ ໂທ້ ຫອມຄັກອີ່ຫຼີ. ຂັ້ນຕອນການລົກຂົນ ຕ້ອງໄດ້ຄ່ອຍລົກເດ້. ລົກແຮງບໍ່ໄດ້ ໜັງມັນຊິລອກອອກ. ຕ້ອງໄດ້ໃຈເຢັນໆ ຄັນວ່າກິນໂຕນີ້ຢາກໃຫ້ມັນແຊບ. ຄັນໃຈຮ້ອນແລ້ວ ໂອ້ຍ ບໍ່ໄດ້. ຕ້ອງໄດ້ລອກໜັງອອກ. ອັນນີ້ຕ້ອງໄດ້ຄ່ອຍລົກລົງໄປນີ້ ເພື່ອຊິໄດ້ນີ້. ໜູດຳ ນີ້ແຫຼະ ເອີ້ນວ່າໜູດຳ ໜູດຳ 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 ໜູປ່າ. ຫຼາຍຄົນ ເດ້ ເດ້ ໂອ້ ເອົາຮຽບຮ້ອຍແລ້ວ. ໂອ້ ມີເອກະລັກໃດ໋. ຕ້ອງມີເອກະລັກໃດ໋ ຕ້ອງໄດ້ຄ່ອຍລົກໃດ໋. ໂອ້ ສີມືນີ້ປານີດນະ. ຕ້ອງປານີດໃດ໋. ສະແດງວ່າຕ້ອງຜູ້ໃຈເຢັນຈຶ່ງເຮັດກັບໂຕນີ້ໄດ້. ຄັນຜູ້ໃດໃຈຮ້ອນແລ້ວເຮັດບໍ່ໄດ້. ໂອ້ຍ ເພິ່ນຫາກະໄດ້ມາມື້ກີ້ນີ້ ໃໝ່ໆນີ້. ເຫັນທ້ອງກິນແບບວ່າມັນເນົ່າແລ້ວບໍ່ໄດ້. ອັນນີ້ເປັນ ອັນນີ້ໄດ້ມາສົດໆ ລົງມາຈາກປ່າ ແລ້ວກະເອົາມາຂາຍເລີຍ. ບໍ່ຖິ້ມຫຍັງນະ ໝໍນີ້ຖິ້ມແຕ່ຄົນນະ. ອັນອື່ນຖືວ່າກິນໄດ້ໝົດເນາະ. ໂອ້ ສຸດ ຖິ້ມແຕ່ຄົນຢ່າງດຽວ. ໂອ້ ໂຕໃຫຍ່ດີນີ້ ຄືວ່າເປັນສັດປ່າຫາຍາກແລ້ວນີ້ ຊອກກິນຍາກແລ້ວຊຸມື້ນີ້ ບໍ່ໄດ້ ມັນອອກກະ ຄັນວ່າອອກກະອອກແຕ່ຍາມໜາວ ລະດູໜາວ. ຄັນວ່າລະດູຮ້ອນມັນກະບໍ່ອອກມາໃດ ມັນກະເຂົ້າຢູ່ໃນຮູໃນຖ້ຳ ມັນຈຳສິນ ເຂົາເອີ້ນວ່າ ເອີ້ນວ່າຈຳສິນ. ຂັ້ນຕອນການເຮັດລາບ ດຽວຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ. ອັນນີ້ກໍຄືຂັ້ນຕອນການລົກຂົນ ຕ້ອງໄດ້ເອົາເທື່ອລະເສັ້ນ ເທື່ອລະເສັ້ນໄດ໋ນີ້. ໄປເປັນເດີ່ນໃດ໋ ບໍ່ແມ່ນລົກໂພດພາດໂພດພາດໃດ໋. ຕ້ອງໄດ້ຄ່ອຍໄປເປັນແລວເດ້ເນາະ. ແລວເປັນແລວໃດ໋. ຫາກໍໄດ້ຊ່ຳນີ້ ພໍເພື່ອຊິແລ້ວ ບໍ່ແມ່ນທຳມະດາ ເພື່ອຊິໄດ້ກິນນີ້ ແຊບກໍຍັງເຮັດໃຫ້ໝູ່ຍາກອີກ ລົກຂົນກໍຍາກ. ລົກໄວລະບໍ່ໄດ້ກິນໜັງເລີຍ. ບໍ່ໄດ້ກິນໜັງ ແນວແຊບລະໜັງເດ້ເນາະ. ບ່ອນແຊບລະກໍຄືໜັງ. ອັນນີ້ຄືໂຕທີສອງ ລົກຈົນເຄິ່ງໂມງນະ ຫາກະໄດ້ເຄິ່ງໜຶ່ງ ໄດ້ຄ່ອຍຈີມຄ່ອຍໄງເພິ່ນໄດ໋. ລົກຂົນນີ້ທຳມະດາ ໂຕໃຫຍ່ເນາະມື້ນີ້ ເດ້ ດຶງແຮງພັດໜັງອອກເດ້. ຢາກໄປແລ້ວໃດ໋ ດຶງແຮງພັດໜັງອອກ. ຕ້ອງໄດ້ໃຈເຢັນໆໄວ້. ລົກກໍບໍ່ໄຫວເດ້ເນາະ ເມື່ອຍເດ້. ຊິຮອດຊົ່ວໂມງກໍຍັງບໍ່ແລ້ວ ໄດ້ໃສ່ສູດນີ້ລົນໄຟເອົາເພິ່ນວ່າ. ໃຈເຢັນຫຼາຍກໍ ໃຈເຢັນຫຼາຍບໍ່ໄດ້ເພິ່ນວ່າ ບໍ່ໄຫວ. ໃກ້ຊິສຳເລັດແລ້ວບັດນີ້. ອໍ ເຫຼືອງເປັນຕາແຊບເນາະບັດນີ້ ເປັນຕາແຊບໄດ໋. ມື້ແລງລາບ ລາບ ເມນູລາບ ລາບໂຕຂະຍຸ ລາບໜູຜາ ຫຼືວ່າໜູດຳ. ໂອ້ ທຸກ ສຸດຍອດ ສຸດຍອດເລີຍ. ເມນູນີ້ສຸດຍອດ ຄັກສຸດ. ປາແລ້ວບັດນີ້ ດຶກດີ ພໍ່ຄົວກຸກລະດັບໂຮງແຮມຫົກດາວພຸ້ນເດ້ ບໍ່ໄດ້ແມ່ນໄດ້ຫ້າດາວ ຫົກດາວພຸ້ນເດ້ ໂຮງແຮມເພິ່ນ ບໍ່ໄດ້ແມ່ນຊິວ່າຫ້າດາວ. ຈົບມາແຕ່ລອນດອນ ພຸ້ນ ບໍ່ທຳມະດາ. ໄປທຸກໂຮງແຮມຢູ່ລອນດອນ. ດາວຢູ່ສາລະວັນບໍ່? ຈົບມາແຕ່ລອນດອນ. ເກີບຂາຍບໍ່ອ້າຍ? ບໍ່ມີເກີບ ຂາດນີ້ໄດ້ເກີບເກົ່າ ຊື້ໃໝ່ ໂຕຫຼາຍເກີບ. ມີບໍ່? ບໍ່ມີແລ້ວ ມີຜູ້ຂາຍ. ຕອນການຕັກແລ້ວບັດນີ້ເນາະ ຮັບປະກັນ ຮັບປະກັນ ຮັບປະກັນຄວາມແຊບ. ໂອ້ ກຸກເພິ່ນວ່າຮັບປະກັນຄວາມແຊບເດ້ ເພິ່ນວ່າ. ຂະໜາດບໍ່ທັນໄດ້ປຸງເດ້ນີ້ນະ. ເພິ່ນວ່າເຮັດແນວໃດກໍຄວາມແຊບນີ້ຮ້ອຍແລ້ວມື້ນີ້ ແນວໃດກໍຢ່າ. ຄົນຫາກໍມາແຕ່ ຕອນຜັກກໍແບບບໍ່ໄດ້ເຮັດແບບປີ້ງຫັ້ນນະ ຜັກແລ້ວຈັ່ງມາຂົ້ວ ສູດໜຶ່ງຕ່າງຫາກ ຄັນສູດປີ້ງນີ້ອີກສູດໜຶ່ງຕ່າງຫາກ. ອັນນີ້ສູດຜັກເອົາ ຂົ້ວເອົາ. ອັນນີ້ກໍຄືອາຫານແບບບ້ານໆ. ພື້ນບ້ານ ຊອກຫາກິນຍາກພີ່ນ້ອງເດີ ໂຕຂະຍຸ ໂຕໜູດຳ ຫຼືວ່າໜູຜາ ມີສາມສີ່ຊື່ພຸ້ນທີ່ວ່າເອີ້ນ. ເຄື່ອງໃນກັບໜັງມັນ ນີ້ຕັບມັນ ອາຫານເດັດສຸດເລີຍນີ້. ໂຕນີ້ບໍ່ເຫັນຍາມມັນຈັກເທື່ອ. ນີ້ເມນູຫຍັງຄືລາບ ລາບບໍ່ແນວນີ້ ລາບຫຼືວ່າກ້ອຍເນາະ. ມີນ້ຳຂຸ້ນ ບໍ່ຂົມ ດີເນາະ. ແມ່ນຫຍັງ ນ້ຳຊຸບບໍ່? ໂອ້ ເຂັ້ມຂຸ້ນຄັກຂະໜາດເລີຍ. ໂອ້ ນ້ຳໂພນ ນ້ຳໂພນ ໂພນຂະຍຸ ສຸດຍອດເລີຍ. ໂອ້ ໂອ້ ບໍ່ເປັນຫຍັງ ສຸດຍອດເລີຍ. ໂອ້ ເຂັ້ມຂຸ້ນສຸດໆ. ມັນເຈີຢູ່ແລ້ວມັນກໍໄປແລ້ວ. ໂອ້ ເຮັດແບບສຸດໆເລີຍເນາະນີ້ ຄັກສຸດເລີຍ. ໂອ້ ໂທ້ ເລິກເລີຍ. ຂົມເບິດນີ້ຢ້ານບໍ່ແມ່ນແລ້ວ ໝາກນາວໃສ່. ອໍ ຫອມຄວັນເລີຍ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ປຸງມາພີ້ເລີຍ ແລ້ວກໍຕັກເລີຍ. ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ. ເອົານ້ຳຊຸບມາແລ້ວກໍຮຽບຮ້ອຍແລ້ວບັດນີ້. ອໍ ທຸກຫອມຄັກອີ່ຫຼີ. ໃຜມັກເຜັດແລ້ວໃສ່ເອົາ ຂ້ອຍບໍ່ໄດ້ເຮັດ. ບໍ່ໄດ້ເຮັດນະ ກິນໄດ້. ບໍ່ ບໍ່ ພໍແລ້ວ ສ່ຳນີ້ ບໍ່ມີໃຜໃສ່ ແລ້ວ. ຂ້ອຍວ່າ ຫາກຜູ້ໃດອັນມັກເຜັດແລ້ວໃສ່ອີກ ຂ້ອຍບໍ່ໄດ້ເຮັດເຜັດ ເພາະວ່າຕົວເອງເຮັດເຜັດບໍ່ໄດ້. ອໍ ນ້ຳຊຸບອີກ. ໂອ້ ຊີມເອົາເນາະ. ເມນູສັດປ່າຫາຍາກເດີພີ່ນ້ອງເດີ. ອັນນັ້ນພໍ່ໜຸ່ມລາວບໍ່ກິນ ພໍ່ໜຸ່ມມີແຕ່ຜູ້ດຽວແຫຼະ ຍາກກວ່າໝູ່. ໂອ້ ຊີມເບິ່ງກ່ອນ ລາບ ລາບ. ເຈົ້ານາລາວບໍ່ກິນເດ້ ເອົານາ ເຈົ້ານາບໍ່ກິນເນາະ ເຈົ້ານາ. ນະ. ໂອ້ ຖືກ. ເຮົາມີກິນກະຍາກເລີຍ. ເຊົາຄັນບໍ່ກິນອັນນີ້. ອໍ ນ້ຳຊຸບ ເບິ່ງຊີມເບິ່ງດູ ຊຸບເປີ ຊິໄດ້ຊີມກ່ອນ. ໂອ້ ຍັງບໍ່ທັນໄດ້ຊີມ ວ່າສຸດຍອດແນວນີ້. ຊຸບ ນ້ຳຊຸບບໍ່ ນ້ຳໂພນເນາະ. ເອີ ເປັນລຶກ ຢ້ຽມ ຢ້ຽມອີ່ຫຼີ. ຢ້ຽມ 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 ຢ້ຽມ. ແມ່ນບໍ່? ບໍ່ແມ່ນຕົວະບໍ່? ເອີ ສຸດຍອດເລີຍ. ພໍ່ໜຸ່ມຂະໜາດບໍ່ເຄີຍກິນກໍຍັງກິນໄດ້ນີ້ນະ. ໄປລົງມືບາດນີ້ ບ່ວງເດ້. ໂອ້ ເປັນຕາແຊບເລີຍ ກັນກໍຢາກເດ້ນີ້. ຄົບແລ້ວວ່າ. ເອົາ ກິນ ກິນ ກິນ. ເອີ ໂທ້ ອາຫານປ່າ ອາຫານດົງເດີພີ່ນ້ອງເອີຍ. ອໍ ຄັກມື້ ມາແຕ່ໃສ? ມາອີກແລ້ວບໍ່? ເລິກໆໆ ມັນບໍ່ກິນ ບໍ່ກິນໂຕນີ້ ມັນກິນ ກິນແຕ່ອຽນ. ອໍ ໂຕເຊົາຈົນມາຈົນມາ. ຢ້ຽມ ຢ້ຽມ ຢ້ຽມ. ເອົາວ່າ.